ສະບາຍດີທຸກຄົນ, ມື້ນີ້ເມຊິພາທຸກຄົນໄປເອົາຂອງດີຢູ່ໃນປ່າ. ທາງຫຼັງກໍຈະເປັນແມ່ເນາະ, ເພິ່ນເອົາເກີບຄູ່ໜຶ່ງມາໃຫ້ໃສ່ນັ້ນເອງ, ແລ້ວເພິ່ນກໍບອກວ່າຄ່ອຍໄປເດ້ ເປັນຫ່ວງນັ້ນເອງ, ເພາະເປັນຄັ້ງແລກທີ່ເຮົາຈະໄປເອົາຂອງປ່າ. ແລ້ວອັນນີ້ກໍຈະເປັນຫົນທາງການເດີນທາງດ້ວຍລົດຄູ່ໃຈຂອງອີ່ພໍ່ນັ້ນເອງເນາະ. ເສັ້ນທາງທີ່ເຮົາໄປນີ້ກໍຈະເປັນເສັ້ນທາງທີ່ໄປຈອດຮອດອີກບ້ານໜຶ່ງ ກັບບ້ານທີ່ຫ່າງໄກສອກຫຼີກ, ແລ້ວກະທາງກໍຈະເປັນດິນແດງແບບນີ້. ບາງບ່ອນກໍຈະເປື້ອນກວ່ານີ້ຫຼາຍເທົ່າເລີຍ, ແຕ່ເຮົາບໍ່ໄດ້ຖ່າຍໄວ້ເນາະ. ຕອນນີ້ກໍຈະເປັນເວລາ5-6 ໂມງແລງ. ແລ້ວກະນີ້ ລົດຄັນນີ້ນັ້ນຈະເປັນເຈົ້າບ້ານນະ, ຂີ່ໂຄດໄວເລີຍທຸກຄົນ. ຈັກໜ້ອຍທາງເປື້ອນແລ້ວ ເຊົາຄຶດຊິໄດ້ຈັບໂທລະສັບ. ຫຼັງຈາກທີ່ເຮົາຮອດສະຖານທີ່ແລ້ວ ເຮົາກໍຕ້ອງໄດ້ຂຶ້ນໄປຈາກໄຮ່ສວນເຂົາເຈົ້ານັ້ນແຫຼະ, ແຕ່ກໍບໍ່ລືມທີ່ຈະຈັບໝີ່ປ່ອງ ເພາະເຮົາບໍ່ໄດ້ກິນເຂົ້າສວຍມາ, ກໍເລີຍວ່າ ຕົ້ມເອົາມາຊະ ເພາະວ່າແມ່ກໍຢ້ານວ່າຫິວເຂົ້າ ເພາະວ່າຈະຕ້ອງໄດ້ຢູ່ຮອດຈຳຄ່ຳ. ເຫັນບໍ່ທຸກຄົນ? ເມື່ອກີ້ເບິ່ງທັນບໍ່? ມັນບິນໂຄດໄວເລີຍ. ເປັນຄັ້ງແລກທີ່ເຮົາມາເກັບນັ້ນເອງ, ທີ່ເຮົາຈະຕື່ນເຕັ້ນໜ້ອຍໜຶ່ງ. ມັນໜີໝົດ. ນີ້ ຂ້ອຍໄດ້ໂຕໜຶ່ງແລ້ວນີ້. ໂອ້ ລູກເກັບໂຕນີ້ນີ້ ມັນ ໂອ້ ຄ່ຳມາມັນຈະບໍ່ເຫັນເຮົາ. ຈັບງ່າຍ. ນີ້ ອຸປະກອນທີ່ເຮົາໃສ່ມັນ ນີ້ ເອົາມາໜ້ອຍ ເພາະວ່າຢ້ານຊິເກັບບໍ່ໄດ້ຫຼາຍ. ອັນນີ້ທຸກຄົນ ຈະໃຫ້ເບິ່ງ ອັນນີ້ຈະເປັນໂຕທີ່ມັນປົ່ງອອກຈາກພູດິນ ຕາມໜ້າດິນນີ້ແຫຼະ ເປັນຮູເປັນຮູ ແລ້ວກໍປົ່ງອອກມາ ແລ້ວມັນກະເປັນໜອນ ຄ້າຍໆໜອນ ແລ້ວບັດນັ້ນມັນກະແຍກລ່າງຕິດເກາະຕົວອອກມານີ້ ແລ້ວມັນກະມີເປັນປີກ ມັນບິນ. ຕອນນີ້ຮອດບ່ອນແລ້ວ. ຫຼັງຈາກທີ່ເຮົາໄດ້ສົ່ງໂຕໃສ່ກ່ອງແລ້ວ ເຮົາກໍມານັ່ງກິນໝີ່ຕໍ່ ຖ້າເວລາຮອດຕອນຄ່ຳເນາະ ເພາະວ່າມັນຈະອອກມາຕອນ ໜ້າຈະປະມານ 7-5-8 ໂມງຕອນກາງຄືນເນາະ. ອັນນີ້ອີກຄົນໜຶ່ງໄປພຸ້ນ ໄປຫັກໜໍ່ພຸ້ນແລ້ວ ແຕ່ເຮົາກໍຍັງກິນໝີ່ຍັງບໍ່ແລ້ວເທື່ອ. ຕ້ອງໝັ່ນຂະໜາດໃດວ່າໂລະໄປທົ່ວນີ້ນະ. ແລ້ວສຸດທ້າຍກໍໄດ້ນີ້. ໄປເຈີກັນໃໝ່ EP ທີ 2 ເດີ ບາຍບາຍ.